ະເລີນພອນ. ມື້ນີ້ເປັນມື້ວັນທີ 23 ເມສາ. ມື້ນີ້ໄດ້ລວມພະລັງເປັນໜຶ່ງ ຊາວບ້ານນານົກຂຽນດົງຢາງ ແລະກະຍາດໂຍມທາງອື່ນທາງໄກທີ່ໂອນປັດໄຈສີ່ ທັງສີ່ທິດ ຜູ້ລະເລັກຜູ້ລະນ້ອຍ. ຂໍໂມທະນາກັບຍາດໂຍມກັບບ້ານນານົກຂຽນທີ່ເຮັດໂຮງທານມື້ນີ້. ເຄີຍເຮັດໂຮງທານນີ້ມາຕັ້ງແຕ່ເກີດມາ? ບໍ່ເຄີຍເນາະ. ອັນນີ້ຄັ້ງແລກເນາະ. ສາທຸ ເປັນບຸນເປັນກຸສົນເນາະ. ຍາດໂຍມເພິ່ນບໍ່ເຄີຍເຮັດໂຮງທານ. ນີ້ກະຂໍໂມທະນາກັບຍາດໂຍມຜູ້ທີ່ມີຈິດໃຈລົງມາເຮັດໂຮງທານເດີ. ລົງເຫື່ອລົງແຮງ ລົງມາຕັ້ງຈິດຕັ້ງໃຈ. ເຮົາບໍ່ເຄີຍທີ່ຈະເຈດຕະນາ ທີ່ຕັ້ງໃຈທີ່ຈະເຮັດ. ຄັ້ງນີ້ເປັນຄັ້ງແລກ ຂໍໂມທະນາບຸນນຳເດີ. ອານິສົງການໃຫ້ທານ ຖ້າເຮົາເຈດຕະນາທີ່ຈະໃຫ້ດ້ວຍຈິດໃຈບໍລິສຸດ ອານິສົງນີ້ຫາປະມານບໍ່ໄດ້ເດ້ຍາດໂຍມ. ເປັນຫຍັງຄົນເຮົາຄືທຸກ ທຸກ ຍິ່ງທຸກຍິ່ງໜຽວ ຍິ່ງທຸກຍິ່ງກອດແໜ້ນ ຍິ່ງທຸກຍິ່ງບໍ່ຢາກຈະເອົາອອກເລີຍ ຍິ່ງບໍ່ອອກກໍຍິ່ງທຸກ ເພາະວ່າເຈົ້າບໍ່ເຄີຍປ່ອຍຄາຍ ຜ່ອນຄາຍຈິດໃຈເຈົ້າເດ້. ເກີດຊາດໃດເຈົ້າກໍທຸກຊາດນັ້ນ ເກີດຊາດໃດກໍທຸກຊາດນັ້ນ ຍິ່ງໜຽວຍິ່ງບໍ່ມີເດ້. ເຮົາບໍ່ຍອມຈາຄະລະຄວາມຕະໜີ່ເດ້. ເຮົາຊິໃຫ້ທານຢູ່ນີ້ ແຕ່ວ່າເຮົາຊິກິນບໍ່ມີນີ້ ເຮົາຊິໃຫ້ຈັ່ງໃດນີ້? ບໍ່ແມ່ນວ່າໃຫ້ທານມີທາງດຽວເດ້ ມີຫຼາຍທາງໃນການໃຫ້ທານເດ້. ໜຶ່ງ ໃຫ້ທານທີ່ວ່າໃຫ້ອະໄພ ຄືບໍ່ດ່າບໍ່ປ້ອຍ ນີ້ກໍໃຫ້ທານໄດ້ຢ່າງມາກມາຍມະຫາສານ ກວ່າກໍໃຫ້ເງິນ 100 ລ້ານນີ້ໄດ໋ ການໃຫ້ທານນີ້. ຫຼືວ່າດັບສອງ ຄືຮັກສາສິນໃຫ້ທານ. ສາມ ຄືນັ່ງສະມາທິ. ອັນນີ້ທານໄດ້ອານິສົງມາກມາຍກວ່າຮັກສາສິນ ມາກມາຍກວ່າໃຫ້ອະໄພ ມາກມາຍກວ່າໃຫ້ເງິນ 100 ລ້ານ ພັນລ້ານນີ້. ນັ່ງສະມາທິ 5 ນາທີ ແຜ່ເມດຕາ ຈະເລີນວິປັດສະນາ ຕາມຮູ້ຕາມເຫັນຈິດໃຈຕົວເອງ. ອັນນີ້ ຄັນຜູ້ໃດເຮັດໄດ້ ຜູ້ນັ້ນນະຈະໄປສູ່ສຸຄະຕິ. ຖ້າຜູ້ໃດໜຽວນະ ຫວງສົມບັດນະ ໜຽວ ບໍ່ກ້າເຮັດທານນີ້ ບໍ່ກ້າໃຫ້ທານ ບໍ່ກ້າໄປຮັກສາສິນ ບຳເພັນພຽນພາວະນາໃຫ້ທານນີ້ ຜູ້ນັ້ນນະມີສົມບັດກອງໄວ້ ກອງໄວ້ ສຸດທ້າຍມາເປັນຫຍັງຮູ້ຈັກບໍ່? ຫວງສົມບັດ. ຫວງສົມບັດກໍເກີດເປັນຫຍັງໄປ? ເປັນຂີ້ເຂັບແມງງອດ ເປັນງູເຝົ້າສົມບັດໂຕນັ້ນ. ຍາດໂຍມບໍ່ເຄີຍພິຈາລະນາເບິ່ງວ່າ ເຈົ້າເກີດມາ ໂຍມພໍ່ໂຍມແມ່ຈູງເຈົ້າຍ່າງຢຽບດິນເລີຍ ເຈົ້າບໍ່ໄດ້ເອົາຫຍັງມານຳ ເຈົ້າມາແຕ່ໂຕລ່ອນຈ້ອນ ເຈົ້າມາຫາສົມບັດພາຍທາງໜ້າ. ພໍໄດ້ມາ ເຈົ້າກໍຍຶດ ເຈົ້າບໍ່ຍອມປ່ອຍວາງ ເຈົ້າກໍທຸກ ທຸກແທ້ທຸກວ່າ. ຍ້ອນທຸກຍ້ອນຫຍັງ? ຍ້ອນເຮົາຍຶດ. ເຮົາລືມພິຈາລະນາໄປ ພໍ່ກັບແມ່ເຮົາເພິ່ນຕາຍໄປ ປູ່ຍ່າຕາຍາຍເຮົາເພິ່ນຕາຍໄປ ເພິ່ນປະໄຮ່ປະນາ ປະເງິນປະສົມບັດໃຫ້ເຮົາ ເພິ່ນຄືເອົາໄປນຳບໍ່ໄດ້ ເຮົາລືມຄິດເບິ່ງ. ແຕ່ວ່າເຮົາປະໄວ້ ໃຫ້ເຮົາໃຊ້ດີບໍ່ດີ? ແຕ່ວ່າເພິ່ນລືມ ລືມຫຍັງ? ຂາດສະຕິໄປວ່າ ໂພຄະຊັບນັ້ນປ່ຽນເປັນອະລິຍະຊັບໄດ້ ຕິດໂຕໄປທຸກພົບທຸກຊາດໄດ້ ໃຜປຸ້ນໄປບໍ່ໄດ້ ໄຟໄໝ້ກະໄໝ້ບໍ່ໄໝ້ ຖ້າເຮົາປ່ຽນເປັນອະລິຍະຊັບ. ຖ້າເຈົ້າມ້ຽນເຮືອນໄຟໄໝ້ ມັນກໍໝົດຊື່ໆ ປຽບສະເໝືອນກັບເຮົາຕາຍໄປນີ້ນະ ເຮົາກໍເອົາໄປບໍ່ໄດ້ ມັນໄໝ້ຖິ້ມຊື່ໆນີ້ນະ. ຖ້າຜູ້ໃດມີຈິດໃຈ ທີ່ວ່າມີສະຕິປັນຍາທີ່ຈະໃຫ້ທານໂດຍບໍລິສຸດ. ບໍ່ຈຳເປັນຕ້ອງເງິນຄຳດອກ, ແຄ່ເວລາເຈົ້ານີ້ນະ, ເຈົ້າເຈດຕະນາທີ່ຈະມາເຮັດໂຮງທານນີ້ນະ ໂດຍບໍລິສຸດ ບໍ່ຕ້ອງຫວັງຫຍັງອະ, ເຈົ້າຈະໄດ້ບຸນທັນທີເລີຍ, ໄດ້ອານິສົງເຈົ້າເກີດ. ມື້ເຊົ້າເຈົ້ານອນມາຕື່ນ ເຈົ້າສັງເກດໂລດ, ໂອ້ຍ ມື້ນີ້ຄືມີແຮງແທ້ ເບົາຈິດໂລ່ງ, ອາຍຸຈະຍືນເພີ່ມອີກ 10 ປີເລີຍ. ຄັນເຈົ້າ ໂອ້ຍ ຂ້ອຍເຮັດຄືຂ້ອຍບໍ່ໄດ້ຫຍັງຕອບແທນ, ໂອ້ຍ ໜັກລົງກວ່າຕື່ມອີກເດ້. ອັນນັ້ນຫວັງຜົນຕອບແທນເດ້ ຍາດໂຍມ. ເຈົ້າພິຈາລະນາໂລດ, ພະພຸດທະເຈົ້າສອນໃຫ້ປ່ອຍວາງ, ສອນໃຫ້ເອົາໂພຄະຊັບປ່ຽນເປັນອະລິຍະຊັບ. ຖ້າບໍ່ມີໂພຄະຊັບ ໃຫ້ເຈົ້າຮັກສາສິນ ດ້ວຍກາຍວາຈາໃຈ ໃຫ້ຈະເລີນວິປັດສະນາ, ນັ່ງສະມາທິໃຫ້ເປັນທານ. ໄດ້ຫຼາຍຮູບແບບການໃຫ້ທານ, ບໍ່ແມ່ນທີ່ຊິໃຫ້ເງິນ, ເງິນນະເປັນແຄ່ພຽງຮ່າງກາຍ, ລ້ຽງຮ່າງກາຍເນາະ, ລ້ຽງຮ່າງກາຍ, ລ້ຽງຊີວິດ. ເງິນນີ້ໃຊ້ທັງໂລກ, ໃຫ້ກິນ, ໃຫ້ສຸກສະບາຍ, ແລ້ວກະແກ່ ແລ້ວກະເຖົ້າ ແລ້ວກະຕາຍ. ຢູ່ໃສບຸນເຈົ້າ? ຄັນເຈົ້າບໍ່ມີເງິນ ເຈົ້າກໍໄປວຽງຈັນບໍ່ໄດ້ ໄປສະຫວັນບໍ່ໄດ້. ແຕ່ວ່າອັນນີ້ໃຊ້ທາງໂລກ ທາງທຳເດ້ບັດນີ້. ຊາດໜ້າເດ້ ເຈົ້າຊິເອົາຫຍັງ ຄັນເຈົ້າບໍ່ເອົາອະລິຍະຊັບຕິດໂຕໄປ? ເຈົ້າບໍ່ມີເງິນ ເຈົ້າກໍໄປສະຫວັນບໍ່ໄດ້. ອັນນີ້ເຈົ້າບໍ່ມີສ່ວນບຸນ ເຈົ້າກໍໄປສະຫວັນບໍ່ໄດ້. ໄປເກີດຊາດມາກັບມາເປັນຄົນບໍ່ໄດ້ຄືກັນ. ຍາດໂຍມຕ້ອງມີສະຕິປັນຍາໃດ໋. ເກີດມາເປັນຄົນແລ້ວ ເຮົາຕ້ອງບໍ່ເສຍຊາດເກີດ, ເຮົາຕ້ອງພິຈາລະນາດີໆ. ເປັນຫຍັງເຮົາເຖິງຫາເງິນບໍ່ໄດ້? ຫາມາໄດ້ປຶບ ໄປໂຮງໝໍກໍໝົດແລ້ວ, ເຜີໆຈ່າຍຄ່າໂຮງໝໍຍັງບໍ່ພໍ. ເປັນຍ້ອນຫຍັງ? ຍ້ອນເຮົາບໍ່ໃຫ້ໂອກາດໂຕເອງ ໄປຮັກສາສິນ, ໄປຈຳສິນ, ໄປບຳເພັນພຽນພາວະນາ. ໝ່ອງໃດປະຕິບັດທຳເຮົາກໍໄປ, ໝ່ອງວັດໃດເຮັດປະຕິບັດທຳເຮົາກໍໄປ, ໄປໃຫ້ເຮັດໂຮງທານ, ໄປຮັກສາສິນເປັນທານ, ໄປຈຳສິນເປັນທານ, ສິນຫ້າ ສິນແປດ. ໃຜຈຳໄດ້ຫຼາຍ ຜູ້ນັ້ນມີອະລິຍະຊັບຫຼາຍ, ຜູ້ໃດຈຳສິນຫຼາຍ ຜູ້ນັ້ນເປັນເສດຖີ. ເສດຖີທາງອະລິຍະຊັບ. ປຽບສະເໝືອນນີ້ ຄູບາໄປນັ່ງໃນຜີປາສາດນີ້ ໃຜໆກໍຢາກຂໍສ່ວນບຸນຜີເປດ. ຂອງຂ້ອຍ ຄູບາລວຍອະລິຍະຊັບ ລວຍສະມາທິ, ໄປຈະເລີນສະມາທິ. ຄັນບໍ່ມີເງິນ ມັນກໍບໍ່ຂໍ, ຄັນບໍ່ມີສ່ວນບຸນ ມັນກໍບໍ່ຂໍ. ຄືເຈົ້າເຫັນຂໍທານມານີ້ ເຈົ້າຊິຂໍບໍ່ເງິນນຳມັນນີ້? ເອົາ ປຽບສະເໝືອນນີ້ ຂໍທານມາມື້ນີ້ສອງຄົນເນາະ. ໂດຍ. ເຈົ້າຂໍເງິນນຳມັນ ມັນຊິມີໃຫ້ບໍ່? ໂດຍ. ບໍ່ມີແມ່ນບໍ່? ໂດຍ. ຍ້ອນຫຍັງ? ຍ້ອນເຂົາບໍ່ມີເງິນ. ໂດຍ. ອັນນີ້ຄືກັນ, ຄັນເຈົ້າບໍ່ມີສ່ວນບຸນ ເຈົ້າຕາຍໄປກະເຂົາບໍ່ກ້າຂໍນຳເຈົ້າ, ເຈົ້າບໍ່ມີເດ້. ໂດຍ. ຄັນເຈົ້າມີອະລິຍະຊັບ ມີສິນ ມີສະມາທິ ມີປັນຍາ ເຂົາກໍຈະໄດ້ເພິ່ງບຸນຈາກເຈົ້າໄດ້. ເພາະວ່າບຸນນີ້ ເຮົາຊິເກີດມາເປັນຄົນກໍຍ້ອນບຸນ ແມ່ນບໍ່? ເຮົາຊິໄປສະຫວັນກໍຍ້ອນບຸນ, ເຮົາຊິໄປສູ່ສຸຄະຕິກໍຍ້ອນບຸນ, ເຮົາຊິຫຼຸດພົ້ນກໍຍ້ອນບຸນ, ເຮົາຊິໄປນິບພານກໍຍ້ອນບຸນ. ແລ້ວເຮົາບໍ່ມີບຸນນີ້ ເຮົາຊິເຮັດຈັ່ງໃດຊັ້ນນະ? ເຮົາຊິໄປໃສບັດນີ້? ຫ່ວງແຕ່ໄຮ່ນາ ໄປໃສ? ໄປເປັນສັດເດຍລະສານ. ສັດເດຍລະສານຄືຫຍັງ? ຄືສັດນະລົກ ໝູ ໝາ ເປັດ ໄກ່ ງົວ ຄວາຍ. ຍອມຮັບຄວາມຈິງໄດ໋. ຢ່າຄິດວ່າ ໂອ້ຍ ຍ່າເອີຍ ຂ້ານ້ອຍຕາຍແລ້ວ ຂ້ານ້ອຍແລ້ວ. ບໍ່ແລ້ວໄດ໋. ພວກໂລບມາກໂລພານີ້ເດ້ ຍ່າວ່າຈັ່ງໃດ? ໂລບມາກໂລພາກໍເປັນເປດ ອະບາຍຍະພູມສີ່. ເປັນເປດ ທ້ອງໃຫຍ່ ປາກທໍ່ເຂັມ. ໃຜມັກເວົ້າໝູ່ ບຽດບຽນໝູ່ ດ່າໝູ່ ປ້ອຍໝູ່ ອິດສາພະຍາບາດ ຕົກນະລົກ. ອາຄາດ ຄວາມອາຄາດນີ້ ຄວາມພະຍາບາດນີ້ ເປັນກົນມານຍາຫຼອກໃຫ້ເຈົ້າ ຫຼອກລວງໃຫ້ເຈົ້າຕາຍເກີດ ຕາຍເກີດ. ຄວາມອາຄາດ ຄວາມພະຍາບາດນີ້ ຄັນເຈົ້າ ຂະນ້ອຍແລ້ວມັກຈົ່ມ ມັກຈົ່ມ ເຈົ້າຕ້ອງຝຶກສະຕິເດີ ຝຶກສະຕິ ເບິ່ງລົມຫາຍໃຈ ຮັກສາຈິດ ຮັກສາໃຈ ໃຫ້ອະໄພລູກກັບຜົວ ຢ່າດ່າຫຼາຍ. ມັນເຮັດຫຍັງຜິດກໍເລື່ອງກຳຂອງມັນ ໂດຍ ປ່ອຍມັນໄປ. ເຮົາເກີດຜູ້ດຽວ ເຮົາໄປຜູ້ດຽວ ເຮົາເກີດຜູ້ດຽວ ເຮົາຕາຍຜູ້ດຽວ. ເຮັດຫົວໃຈຄືເປັນດິນນີ້ ເຂົ້າໃຈບໍ່? ຢ່າໄປຍຶດຕິດກັບສິ່ງຫຍັງ. ເຫັນລົມມາພັດມາກໍເຢັນ ຄວັນໄປ ຄວັນໄຟໄປ ມັນກະບໍ່ເກາະກັບສິ່ງໃດ ມັນກະສະບາຍໃຈ ມັນວ່າງເປົ່າເດ້ ຂອງອະນັດຕາ ແມ່ນບໍ່? ມັນພັດວ່າງເດ້. ປຽບສະເໝືອນກັບນ້ຳເຈົ້າ ນ້ຳໃຈເຈົ້ານີ້ ປຽບສະເໝືອນກັບນ້ຳແມ່ນ້ຳສະໝຸດ. ປຽບສະເໝືອນກັບນ້ຳທີ່ໃສ ຈະແບ່ງປັນທຸກຄົນ, ຄົນທຸກກໍກິນໄດ້ ຄົນລວຍກໍກິນໄດ້. ໃຫ້ເຈົ້າມີເມດຕາແບບນັ້ນໄດ໋ເດີ. ໂດຍ. ສາທຸ. ຄັນເຈົ້າບໍ່ມີເມດຕາ ເຈົ້າແບ່ງປັນ ໂອ້ຍ ອັນນີ້ຄົນທຸກ ອັນນີ້ຄົນລວຍ ຂ້ອຍຊັງຄົນນີ້ ຊັງຄົນທຸກ ຮັກຄົນລວຍ ເຈົ້າກໍຍັງບໍ່ພົ້ນຈາກອະບາຍໄດ໋. ເຈົ້າຕ້ອງມີເມດຕາ ຈິດໃຈກວ້າງໆ ບໍ່ຕ້ອງແບ່ງປັນວັນນະ ບໍ່ຕ້ອງຊົນຊັ້ນວັນນະ ບໍ່ຕ້ອງໄປແບ່ງປັນ. ເດີນຕາມທາງພະພຸດທະເຈົ້າ ຮັກສາສິນ ບຳເພັນພຽນພາວະນາ. ມື້ໃດເຈົ້າຮັກສາສິນໄດ້ກໍເປັນບຸນຂອງເຈົ້າ, ມື້ໃດເຈົ້າຮັກສາສິນບໍ່ໄດ້ກໍປ່ອຍມັນໄປ. ເອົາ ມື້ນີ້ຕັ້ງໃຈແຕ່ລະມື້ເດີ ມື້ໜຶ່ງຮັກສາມື້ໜຶ່ງ. ຮັກສາສາສະໜາບໍ່ຍາກເລີຍ ແຄ່ເຈົ້າຮັກສາຈິດຮັກສາໃຈ ບໍ່ໃຫ້ດ່າ ບໍ່ໃຫ້ປ້ອຍ ບໍ່ໃຫ້ອາຄາດ ບໍ່ໃຫ້ພະຍາບາດ ບໍ່ໃຫ້ອິດສາຜູ້ອື່ນເຂົາ. ເຈົ້າມີສິນເຕັມຮ້ອຍແລ້ວ ຈິດໃຈເຈົ້າສະບາຍ ອາຍຸເຈົ້າຍືນຂຶ້ນເພີ່ມອີກໄດ໋. ຄັນເປັນຫຍັງ ທຸກແລ້ວທຸກເລົ່າ ຍ້ອນຫຍັງ? ຍ້ອນເຈົ້າອາຄາດພະຍາບາດບຽດບຽນ ຢາກດັດຜູ້ອື່ນໃຫ້ໄດ້ດັ່ງໃຈເຈົ້າ. ເມື່ອບໍ່ໄດ້ດັ່ງໃຈເຈົ້າ ເຈົ້າກໍທຸກ ເຈົ້າກໍໄປຮ້າຍເຂົາ ໄປຈົ່ມເຂົາ ໄປເວົ້າເຂົາ ບອກລູກບໍ່ຟັງຄວາມ. ໂອ້ຍ ທຸກແລ້ວບັດນີ້ ແມ່ນບໍ່? ໂດຍ ແມ່ນໆ. ປ່ອຍເຂົາ ສັດໂລກຍ່ອມໄປເປັນຕາມກຳ. ໂດຍ. ເຈົ້າເຮັດກຳຫຍັງໄວ້ ກຳນັ້ນຈະນຳເຈົ້າໄປແນ່ນອນ. ເຈົ້າຊິດີ ເຈົ້າຊິຊົ່ວ ກຳເຈົ້າຕິດຕາມເຈົ້າໄປ ນຳພາເຈົ້າໄປສູ່ສຸຄະຕິ. ເຈົ້າເຮັດກຳດີ ເຈົ້າເຮັດກຳບໍ່ດີກໍສູ່ນະລົກ. ນະລົກມີຈິງ ຊາດໜ້າມີຈິງ ຊາດທີ່ແລ້ວມີຈິງ ບຸນມີຈິງ ບາບມີຈິງ. ຢ່າສູ່ບໍ່ເຊື່ອໄດ໋ວ່າບຸນບໍ່ມີ ບາບບໍ່ມີໄດ໋ ເປັນສັດເດຍລະສານໄດ໋. ໃຜບໍ່ເຊື່ອໄດ໋ ອັນນີ້ເລື່ອງຈິງໄດ໋. ເປັນຫຍັງຄູບາຈຶ່ງມາບ້ານເກີດ ກໍຍ້ອນຈັ່ງຊີ້ແຫຼະ. ເຫັນປ້າລຸງນີ້ຕາບອດສະໜິດເລີຍ ບໍ່ຮູ້ຈັກສິນຫ້າຊ້ຳ. ສິນຫ້າມີຫຍັງແດ່? ອ້າວ ໃຜຕອບໄດ້ ສິນຫ້າມີຫຍັງແດ່? ປານາ ບໍ່ໃຫ້ຂ້າສັດ ຕະຂ້າລົງວັດ ບໍ່ເປັນຫຍັງບໍ? ເອົາໄປເວົ້າຈັ່ງຊັ້ນບໍ່ໄດ້ເດ້ ບາບໄດ໋. ເຂົາມີສະຕິປັນຍາ ເຂົາກໍເຂົ້າຕະຫຼາດເອົາເດີ ຍາດໂຍມເດີ. ວັນສິນບາບຫຼາຍ ກໍຍຸຕິແດ່. ຄັນໃຜຍຸຕິໄດ້ກໍໄດ້ບຸນຫຼາຍ ເຂົ້າໃຈບໍ່? ໂດຍ. 8 ຄ່ຳ 5 ຄ່ຳ ຢ່າງໃນໃຈຢາກໃຫ້ລະເວັ້ນຄູ່ມື້ແລ້ວກໍລະໄດ້ ໄປຕະຫຼາດເອົາ. ພໍອອກວັດນີ້ລະໄປຕະຫຼາດ ຝາກລະພໍອອກວັດຊື້ມາໃຫ້ແດ່. ຄັນລະເປີດຈິດໃຈກວ້າງໆນັ້ນ ໜ້າຕາເຈົ້າເບີກບານມ່ວນຊື່ນນະ. ເຈົ້າຈະບໍ່ມີລາຄະ ລາຄະໃນໃຈເຈົ້ານີ້. ຂ້ອຍເວົ້າເທດອອກບໍ່ຖືກໃຈເຈົ້ານີ້ ບາງຄົນກໍເບື່ອຂີ້ສົບ ບາງຄົນກໍຕຳໜິ ແມ່ນບໍ່? ບາງຄົນກໍທຸກໃນໃຈ ຍ້ອນຫຍັງ? ຍ້ອນເທດບໍ່ຖືກໃຈ. ໂດຍ. ທຸກຄົນ ເພາະວ່າຈິດຂອງປຸຖຸຊົນ ສິ່ງໃດບໍ່ພໍໃຈຍ່ອມເປັນທຸກແນ່ນອນ ແມ່ນບໍ່? ຍ່ອມປະຕິຄະແນ່ນອນ. ຖ້າເກີດວ່າຈິດໃຈດີນະ ໂອ້ຍ ພໍ່ແມ່ຄູບາອາຈານເທດສິ່ງໃດ ໄດ້ປັນຍາສິ່ງໃດ ຂໍຂ້ານ້ອຍໄດ້ນຳ ໄດ້ບຸນສ່ວນໃດ ຂໍຂ້ານ້ອຍໄດ້ນຳ. ຜູ້ນັ້ນຈະໄດ້ບຸນນຳ ໄດ້ສາທຸໄດ໋ ໂຕນັ້ນເດີ. ມື້ໃດພວກເຈົ້າມີຄວາມທຸກ ພວກເຈົ້າພິຈາລະນາດີໆ ເປີດທຳມະຟັງ ບໍ່ວ່າອາຈານອົງໃດເທດທຳມະ ພວກເຈົ້າຟັງແລ້ວ ພວກເຈົ້າແຊອອກ ພວກເຈົ້າໃຫ້ທຳມະເປັນທານ ຊະນະທັງປວງເລີຍເດ້. ຂ້ານ້ອຍຫັ້ນເບິ່ງທຸກມື້ອະຍາ ຈິດໃຈຂ້ານ້ອຍສະຫງົບແນມ ແລ້ວກໍມື້ເອງ ມື້ກໍຮູ້ຈັກມັນມື້ ຮູ້ຈັກມັນເກີດ ເພາະວ່າມັນເກີດຂຶ້ນ ສັກພັກໜຶ່ງມັນກໍດັບໄປ ແມ່ນບໍ່? ຈັ່ງນັ້ນມັນທຸກ ຈັ່ງນັ້ນມັນກໍສະບາຍໃຈ ແມ່ນບໍ່? ນັ້ນແຫຼະ ມັນເກີດດັບ ເຂົາເອີ້ນວ່າເກີດດັບ. ຕອນມັນເກີດນີ້ ເຈົ້າເຫັນ ເຈົ້າບໍ່ເຫັນມັນ ເຈົ້າກໍປ່ອຍມັນໄປ. ມັນເກີດເອງ. ບໍ່ຈົບສິ້ນ. ເອົ້າ ກະເຈົ້າເຫັນແລ້ວເດ້ໂຍມນັ້ນ ເຈົ້າເຫັນຄວາມເກີດດັບເດ້ ແມ່ນບໍ່? ໂດຍ. ເຫັນຄວາມເກີດດັບ ເກີດດັບ ເກີດດັບ ດຽວເຈົ້າສະບາຍໃຈເຈົ້າ ໜ້າຕາເຈົ້າກໍເບີກບານ ສະຫງົບແດ່ ຢ່າເບິ່ງແລ້ວກໍມຶກແລ້ວ. ເຈົ້າຈັ່ງຊີ້ເດີ ເຈົ້ານັ່ງສະມາທິເດີ ເຈົ້າບໍ່ນັ່ງບໍ່ໄດ້ ເຈົ້ານອນເບິ່ງສະມາທິເດີໂຍມເດີ ນອນດຶງລົມປ່ອຍອອກ ດຶງລົມປ່ອຍອອກ. ໂອ້ຍ ເບິ່ງຄູ່ມື້ ຄູ່ມື້ນີ້ ມື້ລະ 10 ນາທີນີ້ ໜ້າຕາເຈົ້າຜ່ອງໃສເລີຍ. ເບິ່ງທຸກມື້ເລີຍ. ເບິ່ງຄູ່ມື້ຈົນຮອດມື້ວັນຕາຍພຸ້ນ. ໂດຍ. ໂດຍ. ເພາະວ່າລົມຫາຍໃຈນີ້ເປັນເຄື່ອງເດີມພັນ ໃຫ້ເຈົ້າໄປສູ່ສຸຄະຕິ. ອີຫຍັງນີ້ຊ່ອຍເຈົ້າບໍ່ໄດ້ ຜົວເຈົ້າຊ່ອຍເຈົ້າບໍ່ໄດ້ ເມຍເຈົ້າຊ່ອຍເຈົ້າບໍ່ໄດ້. ແມ່ນ. ພໍ່ແມ່ຊ່ອຍເຈົ້າຍັງບໍ່ໄດ້ ນອກຈາກບຸນກັບບາບທີ່ຊ່ອຍເຈົ້າໄດ້. ບຸນນີ້ຈະນຳສູ່ເຈົ້າໄປສູ່ສຸຄະຕິ. ເຈົ້າເຮັດກຳຫຍັງໄວ້ ກຳນັ້ນຕາມໂຕເຈົ້າໄປແນ່ນອນ. ແຕ່ວ່າໃຜຢາກເກີດເປັນຄົນແລ້ວ ໃຜເລືອກທີ່ຈະຢູ່ກັບກຳ ຫຼືຊິອອກຈາກກຳ? ຕ້ອງຖາມຈິດຕົວເອງ, ຂ້ອຍຈະຢູ່ກັບກຳບໍ່ ຫຼືຂ້ອຍຈະອອກຈາກກຳ? ຖ້າເຈົ້າຢາກອອກຈາກກຳ ເຈົ້າລະຊົ່ວ ທຳດີ, ຄືລະຄວາມຄິດຊົ່ວໆນະ. ມັນຄິດຊົ່ວໆກັບຜູ້ອື່ນກໍ ໂອ້ຍ ມັນບາບ, ມັນຄິດເອົາຂອງຜູ້ອື່ນ ເອີຍ ມັນບາບ, ຄິດອາຄາດ ເອີຍ ມັນບາບ. ບໍ່ເອົາ, ປ່ອຍວາງ, ບໍ່ແມ່ນໂຕຕົນຂອງເຮົາ. ຄວາມຄິດນີ້ເປັນພະຍາມານທີ່ພາເຈົ້າຕາຍເກີດ ຕາຍເກີດ, ພາເຈົ້າລົງນະລົກທຸກພົບທຸກຊາດ. ມັນຈອງເຈົ້າໄປ, ຈອງກຳຈອງເວນເຈົ້າທຸກພົບທຸກຊາດ. ແມ້ກະທັ່ງເກີດມາເປັນພີ່ນ້ອງກັນກະຊັງກັນ. ຍ້ອນຫຍັງ? ຍ້ອນວ່າເປັນເຈົ້າກຳນາຍເວນ ມາຢູ່ຮ່ວມກັນຊື່ໆໃດ໋. ເຫັນບໍ່? ຄູບາໄປຜີປ່າຊ້າ ຄູບາບໍ່ເຄີຍເຫັນວ່າລູກ ມື້ນັ້ນເອົາພໍ່ອອກແກ້ວມານັ່ງໃນຜີປ່າຊ້າ ນັ່ງນອນ ນອນນຳພໍ່ເຈົ້າໄດ້ບໍ່? ພໍ່ອອກແກ້ວວ່າ ອຸ້ຍ ບໍ່ກ້ານອນ. ອ້າວ ໃສວ່າພໍ່ລູກກັນ? ຢ້ານຜີພໍ່ຕົວເອງ ບໍ່ກ້ານອນ. ໃສວ່າຄວາມຮັກ ມັນມີບໍ່? ມັນບໍ່ມີໃດ໋. ອ້າວ ຜົວເຈົ້າຕາຍ ເຈົ້າກໍເອົາຜົວໃໝ່ ແມ່ນບໍ່? ເມຍເຈົ້າຕາຍ ເຈົ້າກໍເອົາເມຍໃໝ່ ແມ່ນບໍ່? ຂ້ານ້ອຍ ສຳລັບຂ້ານ້ອຍ ບໍ່ມີຜູ້ເອົາແລ້ວຊາດນີ້. ອັນເລື່ອງນີ້ມັນບໍ່ກ່ຽວ ແຕ່ວ່າອັນນີ້ເປັນສັດຈະຄວາມຈິງເດີ. ໂດຍ. ໃນໂລກໃບນີ້ ສັດຈະຄວາມຈິງ ໃຜອອກຈາກຄວາມຈິງບໍ່ໄດ້ ແນ່ນອນເກີດແກ່ເຈັບຕາຍ ໃຜອອກຈາກນີ້ບໍ່ໄດ້ ໜີຈາກພົ້ນຄວາມຕາຍໄປບໍ່ໄດ້ແນ່ນອນ. ຄວາມຕາຍນີ້ເປັນທ່ຽງແທ້ແນ່ນອນໃນໂລກໃບນີ້. ສິ່ງທີ່ເອົາໄດ້ຄືບຸນ ທີ່ຜູ້ໃດມີສະຕິປັນຍາ ເອົາສ່ວນບຸນ ເອົາໂພຄະຊັບນີ້ປ່ຽນເປັນສ່ວນບຸນ ປ່ຽນເປັນອະລິຍະຊັບ ຕິດໄປທຸກພົບທຸກຊາດ. ຖ້າຜູ້ໃດບໍ່ເປີດຈິດເປີດໃຈ ບໍ່ໃຫ້ໂອກາດຕົວເອງ ແລກເອົາອະລິຍະຊັບ ຜູ້ນັ້ນກໍເປັນຄົນທຸກ ຕາຍໄປກໍຈົມ. ຍ້ອນຫຍັງ? ຍ້ອນເຈົ້າບໍ່ໃຫ້ໂອກາດຕົວເອງ. ຖ້າເກີດວ່າເຈົ້າໃຫ້ໂອກາດຕົວເອງ ເຈົ້າກໍລອຍລຳໄປເລີຍ ສະບາຍເລີຍ. ເຈົ້າໄປຮັກສາສິນ ຢ່າໄປຍຶດຕິດຫຼາຍ. ໄຮ່ນາຕາຕົມເຈົ້າເກີດມາເຈົ້າກໍເຫັນເລີຍ ແມ່ນຕົວະ? ເກີດມາເຈົ້າກໍຢຽບດິນເລີຍ. ໂດຍ. ມັນເປັນແຄ່ໝາຍເອົາຊື່ໆ ລະຂຽນຈຽບເປັນຕຳລາຂອງຂ້ອຍ ໄປຍຶດຕິດຂອງຂ້ອຍຊື່ໆ. ເປັນຫຍັງຍຶດຕິດ? ຍ້ອນຫຍັງ? ຍ້ອນວ່າພໍ່ກັບແມ່ເຮົາສອນໃຫ້ເຮົາຍຶດຕິດ ສອນໃຫ້ເຮົາຫາເງິນ ເງິນແລ້ວກໍກິນ ແລ້ວກໍແກ່ ແລ້ວກໍເຖົ້າ ແລ້ວກໍຕາຍ ແມ່ນບໍ່? ໂດຍ. ໃສສ່ວນບຸນເຈົ້າ ມີບໍ່ທາງໄປ? ບໍ່ມີ. ແລ້ວໄປໃສບັດນີ້? ກໍໄປສູ່ອະບາຍ. ຈັກປີແລ້ວບັດນີ້? ໂອ້ຍ ຂ້ອຍບໍ່ຢາກເວົ້າເຖິງເລີຍ. ຍາມມື້ໃດເຈົ້າເບິ່ງໂລດ ສັງເກດມື້ໃດທີ່ເຈົ້າຊິຮ້າຍນະ ຜີເປດເຂົ້າສິງເຈົ້າເລີຍ ໜ້າດຳຄຳຄຽດ ໜ້າປຸບແດງກຶ້ງ ໂອ້ຍ ນັ້ນແຫຼະ ຜີເປດສິງເຈົ້າແຫຼະນະ. ເຈົ້າສ່ອງເບິ່ງ ເວລາເຈົ້າຊິຮ້າຍ ສ່ອງເບິ່ງກະຈົກເຈົ້າ ໜ້າຕາເຈົ້າໃສໆ ທີ່ຂາວໆນີ້ ເວລາເຈົ້າຊິຮ້າຍອອກມາ ໜ້າດຳເລີຍ ເຈົ້າເບິ່ງໂລດເດີ. ນັ້ນຜີເປດສິງເຈົ້າແຫຼະ. ແມ່ນຄວາມອາຍາ. ນັ້ນ ມັນບໍ່ແມ່ນເດ້ ເອົາຄວາມຈິງມາເວົ້າແມ່ນບໍ່? ນັ້ນແຫຼະ. ເພາະສະນັ້ນເຂົາເອີ້ນວ່າໃຫ້ຮັກສາຈິດຮັກສາໃຈ. ມື້ອື່ນນີ້ເຮົາໄປໃຫ້ທານ ເຮັດຈິດໃຈໃຫ້ຜ່ອງໃສເດີ. ອານິສົງນີ້ມາກມາຍມະຫາສານເລີຍເດ້. ໂດຍ. ໃຜມີໂອກາດໄດ້ໄປກໍໄປນຳກັນ ຖ້າບໍ່ໄປກໍໂມທະນາສາທຸເອົາ ໃຜໄປບໍ່ໄດ້ກໍເດີ. ສາທຸ. ບຸນຕົວໜຶ່ງຊິບອກໃຫ້ ການຮັກສາສິນ ການບຳເພັນພຽນພາວະນານີ້ ຄັນເກີດວ່າຕອນເຮົານັ່ງສະມາທິນີ້ນະ ຈິດໃຈເຮົາຜ່ອງໃສນະ ມົດແມງບໍ ອາຫຍັງທີ່ເຮົາໄປຢຽບມັນຕາຍນະ ໄປເກີດເປັນເທວະບຸດ ເປັນເທວະດາເລີຍເດ້. ອັນນີ້ຟັງພໍ່ແມ່ຄູບາອາຈານເພິ່ນເວົ້າ ຕອນຈິດໃຈມັນຜ່ອງໃສນະ ໂອ້ ປານນັ້ນພຸ້ນເດ້ ການຮັກສາສິນ ການນັ່ງສະມາທິນີ້ໃດ໋. ເປັນຫຍັງຄູບາມັກນັ່ງຝຶກຈິດຕົວເອງໃນຜີປີສາດ ນັ່ງ ໂອ້ຍ ມ່ວນແທ້ໆ ແມ່ອອກເອີຍ. ລອງລິມລົດ ລົດຊາດເບິ່ງໂລດ ອານາປານາສະຕິນີ້ ເຮັດໃຫ້ເຮົານີ້ສຸກນີ້ມາກກວ່າເງິນ 100 ລ້ານ 1000 ລ້ານ. ເປັນຫຍັງຄູບາເຖິງສ້າງ ສ້າງ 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 ເອົາ ຄູບາມີສະຕິ ຄູບາບໍ່ຍອມປ່ອຍໂອກາດ ຄູບາສ້າງເອົາອະລິຍະຊັບຢ່າງດຽວ ເພື່ອຄູບາຊິໄປໃນຊາດຕໍ່ໄປ ເພື່ອທີ່ໄປໃຊ້ຂ້າງໜ້າ. ຊາດນີ້ຄູບາຢູ່ແຄ່ບໍ່ຮອດ 100 ປີ ດຽວຄູບາຕ້ອງຕາຍແມ່ນບໍ່? ແຕ່ຊາດຂ້າງໜ້າຄູບາຢູ່ 100 ລ້ານປີເດ້ ບາດນີ້ຄູບາຊິໄປເອົາໃສ ຖ້າຄູບາບໍ່ເຮັດຕອນມີຊີວິດຢູ່ແມ່ນບໍ່? ໂດຍ. ເຮືອນເຈົ້າບໍ່ເຮັດ ເຈົ້າບໍ່ມີເຮືອນຢູ່ ໂດຍ ແນ່ນອນທຸກຄົນ. ຄັນບໍ່ໄດ້ເຮັດເຮືອນໄວ້ ໄປສະບາຍ ມີເຮືອນຢູ່ແມ່ນບໍ່? ໂດຍ. ເພາະສະນັ້ນຢ່າປະໝາດເດີ ເກີດເປັນຄົນຊາດດຽວເດີ. ໂດຍ. ຈົ່ງໂມທະນາໃນໂຮງທານທີ່ເຮົາຕັ້ງໃຈເຮັດ ບໍ່ວ່າມື້ອື່ນພໍ່ທ່ານກັນຫາຊິເປັນອົງປະທານ ແລ້ວກະທ່ານດັອກເຕີສີໂຫ ແລ້ວກະໂຍມພໍ່ອອກວັດ ແມ່ອອກແສງ ແລ້ວກະທຸກໆຄົນ ແມ່ອອກອີ່ຫຍັງ ແມ່ອອກ ແມ່ອອກສູນ ອ້ອຍ ແມ່ອອກອ້ອຍເນາະ ທຸກໆຄົນທີ່ມາເຮັດຮ່ວມກັນເດີ ຈົ່ງມີສ່ວນແຫ່ງບຸນ ຈົ່ງຢູ່ເຢັນເປັນສຸກ ຂໍໃຫ້ພະຮັກສາເທວະດາຄຸ້ມຄອງທຸກຄົນເດີ ບໍ່ວ່າທັງສີ່ທິດຕະໂອນປັດໄຈສີ່ມາ ຂໍໂມທະນາບຸນໃນຄັ້ງນີ້ ຂໍໃຫ້ທຸກຄົນ ຍາດໂຍມ ຍາດຕິທຳທີ່ຢູ່ທາງບ້ານ ທາງອື່ນທາງໄກ ຈົ່ງມີສ່ວນແຫ່ງບຸນ ຈົ່ງຢູ່ເຢັນເປັນສຸກ ຂໍໃຫ້ພະຮັກສາເທວະດາຄຸ້ມຄອງ ຢູ່ເຢັນເປັນສຸກດ້ວຍເຖີດ ສາທຸ ເຕີມສຸດທ້າຍ ຢ່າເຈັບຢ່າຈົນເດີທຸກຄົນເດີ. ລຸກສະບາຍຍ່າງ.